ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບທ່ານເຂົ້າສູ່ການລາຍງານຂ່າວພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ເຮົາມາຕິດຕາມສະພາບອາກາດມື້ນີ້ນຳກັນເລີຍ. ຄວາມກົດດັນຕ່ຳຂອງອາກາດຮ້ອນໄດ້ປົກຄຸມຢູ່ທຸກພາກຂອງປະເທດລາວ, ສົມທົບກັບລົມຕາເວັນຕົກພັດປົກຄຸມພາກເໜືອລົງຫາພາກກາງ ແລະ ລົມຕາເວັນອອກພັດປົກຄຸມພາກໃຕ້, ຊຶ່ງເຮັດໃຫ້ສະພາບອາກາດຈະຮ້ອນຢູ່ທົ່ວໄປ ແລະ ມີໝອກແຫ້ງປົກຫຸ້ມໃນຕອນກາງເວັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ສະນັ້ນ, ເຮົາມາຕິດຕາມສະພາບອາກາດໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ, ອາກາດເຢັນຫາໜາວເຢັນໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 35%, ອຸນຫະພູມແມ່ນລະຫວ່າງ 15 ຫາ 33 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30%, ອຸນຫະພູມແມ່ນລະຫວ່າງ 16 ຫາ 38 ອົງສາ. ທີ່ນະຄອນຫຼວງວຽງຈັນ, ອາກາດຮ້ອນ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 35%, ອຸນຫະພູມແມ່ນລະຫວ່າງ 23 ຫາ 35 ອົງສາ. ພາກກາງ, ອາກາດຮ້ອນ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50%, ອຸນຫະພູມແມ່ນລະຫວ່າງ 23 ຫາ 36 ອົງສາ. ສຳລັບແຂວງໄຊສົມບູນ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 35%, ອຸນຫະພູມແມ່ນລະຫວ່າງ 17 ຫາ 32 ອົງສາ. ພາກໃຕ້, ອາກາດຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 55%, ອຸນຫະພູມແມ່ນລະຫວ່າງ 23 ຫາ 38 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60%, ອຸນຫະພູມແມ່ນລະຫວ່າງ 16 ຫາ 28 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ ການລາຍງານຂ່າວພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວພະຍາກອນອາກາດໄດ້ທາງເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຄວາມສຸກໂຊກດີຈົ່ງມີແກ່ທ່ານ. ສະບາຍດີ.